ຈົ້າກິນຫຍັງຄືງາມ? ບໍ່ໄດ້ກິນຫຍັງ. ບໍ່ໄດ້ກິນຫຍັງ? ເຂົ້າກໍບໍ່ໄດ້ກິນ? ກິນແຕ່ເຂົ້າ. ກິນແຕ່ເຂົ້າ. ຕອນນີ້ອາຍຸຈັກປີແລ້ວ? 18. 18. ແມ່ນ. ຢາກໄດ້ຜົວແລ້ວເນາະ? ແມ່ນ. ຢາກໄດ້ຜົວຝຣັ່ງບໍ່? ແມ່ນ. ໂອ້. ສະບາຍດີຜູ້ສາວ. ສະບາຍດີ. ໂດຍ ເຈົ້າຊື່ຫຍັງ? ຊື່ເບວ. ເບວ ໜ້າຮັກເນາະ. ມີແຟນແລ້ວບໍ່? ບໍ່ມີ. ບໍ່ມີ. ເວົ້າແທ້? ແມ່ນ. ຈີບໄດ້ບໍ່? ໄດ້. ຕົວະບໍ່ຈັກ? ອີ່ຫຼີ. ອີ່ຫຼີເນາະ. ມື້ແລງອ້າຍໄປຫາໄດ້ບໍ່? ບໍ່ຮູ້ແຫຼະ. ເອົ້າ ບໍ່ວ່າງ. ບໍ່ວ່າງ ຫຼືວ່າແຟນມາ? ບໍ່. ເປັນຫຍັງບໍ່ວ່າງ? ກາງຄືນກໍບໍ່ວ່າງ? ຢາກນອນ. ຢາກນອນ. ຂ້ອຍເດ້ ບໍ່ຢາກນອນບໍ່? ເຟສເຈົ້າຫຼິ້ນບໍ່? ຫຼິ້ນ. ຂໍເຟສໄດ້ບໍ່? ໄດ້. ເບິ່ງ. ຕອນນີ້ບ່າວເພັດຂໍເຟສຜູ້ສາວ ຈີບຜູ້ສາວທຸກຄົນ ມາຖ່າຍຄລິບຜູ້ສາວບາດນີ້ ເບິ່ງໃກ້ໆກ່ອນເດີ. ໂອເຄ ຂອບໃຈ ຄົນງາມ. ເຈົ້າກິນຫຍັງຄືງາມ? ບໍ່ໄດ້ກິນຫຍັງ. ບໍ່ໄດ້ກິນຫຍັງ? ເຂົ້າກໍບໍ່ໄດ້ກິນ? ກິນແຕ່ເຂົ້າ. ກິນແຕ່ເຂົ້າ. ຕອນນີ້ອາຍຸຈັກປີແລ້ວ? 18. 18. ແມ່ນ. ຢາກໄດ້ຜົວແລ້ວເນາະ? ແມ່ນ. ຢາກໄດ້ຜົວຝຣັ່ງບໍ່? ແມ່ນ. ໂອ້ ຢາກໄດ້ຜົວຝຣັ່ງທຸກຄົນ. ຢູ່ເຮືອນເຈົ້າມີຈັກຄົນ? ສອງ. ສອງ. ແມ່ນ. ກັບນ້ອງບໍ່? ແມ່. ແມ່. ແມ່ນ. ພໍ່ເດ້? ບໍ່ມີ. ບໍ່ມີ. ແມ່ນ. ໂອ້ ເປັນລູກກຳພ້າ. ແມ່ນ. ໂອ້ ພໍ່ໄປໃສ? ຄືບໍ່ມີ? ເອົາເມຍໃໝ່. ເອົາເມຍໃໝ່. ແມ່ນ. ໂອ້ ເສຍໃຈນຳເດີ. ໂດຍ. ກໍຢາກມີຜົວເນາະ. ຄັນເອົາຜົວແລ້ວ ອັນນັ້ນເມືອເຮືອນຜົວ ຫຼືວ່າຢູ່ແຕ່ງຢູ່ນີ້ເລີຍ ເອົາເມືອຢູ່ນີ້ເລີຍ? ແລ້ວແຕ່. ແລ້ວແຕ່ ແລ້ວແຕ່ສະໝັກໃຈ. ແມ່ນ. ໂອ້ ເມືອກໍໄດ້ ຢູ່ນີ້ກໍໄດ້. ແມ່ນ. ໂອ້ ມັກຄົນລາວ ຫຼືວ່າມັກຄົນໄທ? ໄດ້ເບິດ. ໄດ້ເບິດ. ອ້າຍບໍ່ມັກບໍ່? ບໍ່. ບໍ່ມັກ ອ້າຍຕົວດຳເນາະ. ບໍ່ຮູ້. ບໍ່ຮູ້. ເປັນຫຍັງບໍ່ຮູ້? ເຈົ້າ ເຫັນຂີ້ລ້າຍຕິ. ຈາກບ້ານໃດ? ປະຕຸ້ຍ. ປະຕຸ້ຍ. ແມ່ນ. ໂອ້ ເມືອງນອງ ຫຼືວ່າເມືອງຕຸ້ຍ? ເມືອງນອງ. ເມືອງນອງ. ແມ່ນ. ແຂວງສະຫວັນນະເຂດເນາະ. ແມ່ນ. ຄັນມີ FC ຝັ່ງໄທ ຫຼືຝັ່ງລາວ ມາຫາເຈົ້າ ຄຸຍນຳເຈົ້າໄດ້ບໍ່? ໄດ້. ໄດ້ເນາະ. ໂອ້ ບໍ່ຕິເນາະ. ແມ່ນ. ອາຍຸ 30 ກໍຄຸຍໄດ້ເນາະ. ໂອ້ ທຸກຄົນ ສາວງາມບ້ານປະຕຸ້ຍ. ລືມແລ້ວ ຊື່ຫຍັງເຈົ້າເມື່ອກີ້ນີ້? ເບວ. ເບວ ສາວເບວ ທຸກຄົນ ສາວໂສດສາວຊິງບ້ານປ່າເນາະ. ສຸດຍອດຫຼາຍ ໃຜມັກກໍຄອມເມັນໄດ້ທຸກຄົນ. ໃຈຍັງວ່າງເນາະ. ແມ່ນ. ໂອ້ ສຸດຍອດ. ມື້ແລງໄປຫາເດີ. ໃຫ້ໄປຫາໄດ້ບໍ່? ບໍ່ຮູ້. ບໍ່ຮູ້ຕະຫຼອດເລີຍທຸກຄົນ. ໂອ້ ມັກຂ້ອຍຫຼືມັກນ້ອງ? ບໍ່ຮູ້. ບໍ່ຮູ້ ສະແດງວ່າບໍ່ມັກເວີຍເນາະ. ບໍ່ມັກເນາະ. ເຈົ້າຍັງຮຽນບໍ່? ອອກແລ້ວ. ອອກແລ້ວ. ມໍໃດ? ມໍ 7? ມໍ 2. ມໍ 2. ສົມພໍເວົ້າເກັ່ງເນາະ ໜ້າຮັກຄືຄົນລາວ. ເປັນຫຍັງຄືອອກ? ບໍ່ຢາກຮຽນ ບໍ່ມີເງິນ. ບໍ່ມີເງິນ. ເຮັດວຽກຊ່ວຍອີ່ແມ່. ແມ່ນ. ອີ່ຕົນອີ່ແມ່. ໂອ້ ຕອນນີ້ມີແຕ່ຄວາມຝັນຢາກໄດ້ຫຍັງ? ຢາກໄດ້ຜົວ. ແມ່ນ. ມີແຕ່ຢາກໄດ້ຜົວອີ່ຫຼີເນາະ. ແມ່ນ. ເງິນບໍ່ຢາກໄດ້? ກໍຢາກໄດ້ເບິດ. ຢາກໄດ້ເບິດ. ຄ່າດອງເທົ່າໃດ? ບໍ່ຮູ້. ເອົ້າ ຄ່າດອງກໍບໍ່ຮູ້. 20 ພັນເອົາ? ບໍ່. ບໍ່ເດ້. 2 ລ້ານເອົາບໍ່? 50 ລ້ານ. ແມ່ນ. ປາ ທຸກຄົນ ຄັນ 50 ລ້ານແຕ່ງໄດ້ເນາະ. ແມ່ນ. ຄຳເດ້ ບໍ່ມີ ບໍ່ເອົາກໍໄດ້ເນາະ. ງົວກໍບໍ່ເອົາເນາະ. ແມ່ນ. ໄກ່ກໍບໍ່ເອົາ. ໄກ່ເອົາ. ເອົາ. ໝູເດ້? ເອົາ. ເອົາ. ງົວບໍ່ເອົາກໍໄດ້ເນາະ. ເອົາແຕ່ 50 ລ້ານ ມາແຕ່ງນ້ອງໄດ້ເລີຍ. ໂອເຄ ສາວບ້ານປະຕຸ້ຍ ສາວມິວເນາະ. ເບວ. ເບວ. ໂອ້ຍ ລືມຊື່ຕະຫຼອດທຸກຄົນ ຄົນງາມນີ້ ສຸດຍອດ. ຕອນນີ້ເຈົ້າຊິເຮັດຫຍັງ? ຊັກເຄື່ອງ. ຮະ? ຊິຊັກເຄື່ອງ. ຊິຊັກເຄື່ອງຢູ່ໃສ? ຢູ່ນຳ ໄປຫາ ໄປນຳໄດ້ບໍ່? ບໍ່ ມັນໄກ. ອ້າວ ກໍໄປນຳໃກ້ກໍໄດ້ ໄປນຳໄດ້ບໍ່? ບໍ່ ມັນໄກ. ຢູ່ໃສ? ຍັງບໍ່ຮູ້ວ່າຊິສັກຢູ່ໃສ ບໍ່ມີນຳຊິສັກ. ອ້າວ ເປັນຫຍັງຄືບໍ່ຮູ້? ໄປສັກຢູ່ເທິງຟ້າພຸ້ນບໍ່? ເຈົ້າເຄີຍໄປສັກເຄື່ອງຢູ່ໃສ? ຢູ່ເມືອງ. ຢູ່ເມືອງ. ປ້າ ຢູ່ເມືອງເລີຍເນາະ. ມັນບໍ່ມີນ້ຳ. ນ້ຳຫ້ວຍນັ້ນເດ້? ບໍ່ຫຼາຍ. ບໍ່ຫຼາຍ. ເຄື່ອງເຈົ້າຫຼາຍບໍ່? ເຕັມເຮືອນເລີຍ. ແມ່ນ. ສັກຢູ່ເມືອງຄືວ່າໄປຫາຜູ້ບ່າວນຳເນາະ. ຄົນງາມທຸກຄົນ ສຸດຍອດຫຼາຍ. ໃຜມັກທັກມາເດີ ບ້ານພໍ່ຕຸ້ຍ. ຍັງໂສດເນາະ? ແມ່ນ. ໂອ້ ຫຼໍ່ ຈັກເປີເຊັນ? 100. 100. ແມ່ນ. ປ້າ ທຸກຄົນ 100 ເປີເຊັນ. ສະບາຍດີແມ່. ໂດຍ. ລູກສາວອ້າຍແມ່ບໍ່ ຄົນງາມ? ຄ່າດອງເທົ່າໃດ? ບໍ່ຮູ້. ເປັນຫຍັງຄືບໍ່ຮູ້? ຄືວ່າລູກສາວອ້າຍແມ່ວ່າ 50 ລ້ານແຕ່ງໄດ້ ແມ່ນບໍ່? ແມ່ນເນາະ? ໂອ້ ຈັກຄົນລູກສາວອ້າຍແມ່? ຄົນດຽວ. ຄົນດຽວເນາະ? ໂອ້ ຄືວ່າອີ່ແມ່ບໍ່ມີຜົວບໍ່? ໂອ້ ບໍ່ມີເນາະ ອີ່ຕົນ. ເອົາ ຂອບໃຈເດີ. ສາວມິວ ສາວມິວບໍ່? ເອົ້າ ກິນນະ. ເປັນຫຍັງ? ອາຍ ອາຍບໍ່? ບໍ່. ອາຍກ້ອງຫຼືອາຍຂ້ອຍ? ບໍ່ອາຍໃຜ. ຈັກໜ້ອຍເບິດແນວກິນໄດ໋ ໝາກິນໄດ໋. ອາຫານແຊບເນາະ. ກິນຫຍັງມື້ນີ້? ກິນໝີ່. ເບິ່ງກ້ອງແດ່. ໂອ້ ສາວໜ້າຮັກ ກິນໝີ່ຕະຫຼອດ. ແຕ່ລະມື້ກິນມີແຕ່ໝີ່ເນາະ. ບໍ່ຢາກກິນປາບໍ່? ບໍ່ມີ. ຄັນມີກິນອ້າຍເລີຍ. ສາວຄົນງາມ. ເອົາ ກິນເຂົ້ານະ. ບໍ່ຢາກ ບໍ່ຢາກໃຫ້ອ້າຍກິນນຳ. ເປັນຫຍັງ? ເອົາ ຈ້າລະໂດຍເລີຍ. ຈ້າໂດຍ. ແຕ່ ໜ້າຕາແຕ່ ຣວຍແຕ່ແອມ. ປ້າ ທຸກຄົນ ສາວມິວກໍບໍ່ຢາກກິນເຂົ້າຕອນນີ້. ເພິ່ນວ່າບໍ່ຢາກກິນ ຢາກກິນແຕ່ເຂົ້າ ກິນໝີ່ບໍ່ແຊບ. ສະບາຍດີອີ່ແມ່. ຄັນວ່າລູກອີ່ແມ່ມັກຂ້ອຍ ຊິໃຫ້ບໍ່? ອີງຕາມລູກ. ອີງຕາມລູກເນາະ. ແຕ່ຂ້ອຍບໍ່ມີເງິນເດ້. ຄືກັນ. ບໍ່ຄືກັນ. ຫຼືວ່າອີ່ແມ່ໃຫ້ແຕ່ຄົນລາວຄົນໄທ? ຄົນລາວກໍໃຫ້ ຄົນໄທກໍໃຫ້. ໃຫ້ເບິດເນາະ. ອີງຕາມ ເທິງກໍໃຫ້. ໃຫ້ເນາະ. ອີງຕາມຖືກໃຈກັນເນາະ. ໂອ້ ຄັນວ່າມີ FC ຝັ່ງລາວຝັ່ງໄທຊິມາມັກລູກສາວອີ່ແມ່ ໃຫ້ບໍ່? ກໍໃຫ້ ບໍ່ຕິ. ໂອ້ ບໍ່ຕິເນາະ. ຄັນເພິ່ນຊິເອົາເມືອ ແຕ່ງເອົາເມືອນີ້ໄດ້ເນາະ. ກໍໄດ້ ຢູ່ ຢູ່ນີ້ກໍໄດ້. ໂອ້ ຄັນວ່າຄົນໄທຄົນລາວຊິມາແຕ່ງນີ້ ຄ່າດອງປະມານເທົ່າໃດ ອີ່ແມ່ຢາກໄດ້? ຢາກໄດ້ແຫຼະ ເງິນ 50 ລ້ານ. ເງິນ 50 ລ້ານ. ຄວາຍໂຕໜຶ່ງ. ໂອ້ ງົວໂຕໜຶ່ງ ເງິນ 50 ລ້ານ ແຕ່ງໄດ້ເລີຍເນາະ. ໄດ້. ໂອ້ ປະມານນີ້ເນາະ FC ເນາະ. ໃຜຢາກໄດ້ລູກສາວອີ່ແມ່ຊື່ມິວ ໜ້າຮັກ ລູກສາວຫຼ້າເນາະ ອີ່ແມ່ເນາະ. ໂອ້ ລູກສາວຫຼ້າ ລູກສາວດຽວທຸກຄົນ. ເງິນ 50 ລ້ານ ຄວາຍໂຕໜຶ່ງ ແລ້ວກະງົວໂຕໜຶ່ງ ແຕ່ງໄດ້ເລີຍ. ສຸດຍອດຫຼາຍ. ຄັນມັກກໍຄອມເມັນມາທຸກຄົນ FC. ອ້າວ ຂອບໃຈອີ່ແມ່ເດີ. ໂດຍ. ເຫງົາບໍ່ຕອນນີ້? ແມ່ນ. ເຫງົາ ຄິດຮອດໃຜ? ບໍ່ໄດ້ຄິດຮອດໃຜ. ເອົ້າ ຄືເຫງົາ? ຄິດຮອດຄົນຜູ້ບ່າວເຈົ້າຄົນເກົ່າບໍ່? ບໍ່. ນີ້ຫ້ອງນອນສາວມິວ ສາວແສງ ປາ ປະມານນີ້ເລີຍທຸກຄົນ. ສາວມິວເຄີຍລົມຜູ້ບ່າວບໍ່? ບໍ່. ບໍ່. ເວລາຜູ້ບ່າວໄປຫຼິ້ນເຈົ້າໄດ້ບໍ່? ບໍ່ໄດ້. ເປັນຫຍັງບໍ່ໄດ້? ບໍ່ຢາກລົມຜູ້ບ່າວ. ບໍ່ຢາກລົມຜູ້ບ່າວ. ຢາກລົມແຕ່ຄົນເຖົ້າແກ່ຈີນ. ບໍ່. ກໍຖືວ່ານ້ອງ ບໍ່ຢາກ ຢາກມີຜູ້ບ່າວເນາະ? ແມ່ນ. ໂອ້ ຢາກມີຜູ້ບ່າວຄືວ່າຄົນລາວເນາະ? ຄົນໄທກໍເອົາເນາະ? ຄົນລາວເທິງບໍ່ເອົາຕິ? ເອົາເບິດ. ເອົາເບິດ ທຸກຄົນ. ສາວງາມບ້ານນີ້ ບ້ານປະໂຕຍ ເມືອງນອງ ແຂວງສະຫວັນນະເຂດ. ຊົນເຜົ່າເມືອງກອງ ຫຼືຊົນເຜົ່າຫຍັງເຈົ້ານີ້? ເຜົ່າຕະໂອ້ຍ. ຊົນເຜົ່າຕະໂອ້ຍ. ປ້າ ຊົນເຜົ່າງາມທຸກຄົນ ຊົນເຜົ່າຕະໂອ້ຍ ເມືອງນອງ. ມັກຄອມເມັນໄດ້ທຸກຄົນ ປະມານນີ້ເລີຍ. ສາວກໍບໍ່ໄດ້ຂີ້ຄຸຍເນາະ. ສາວແສງ ເບິ່ງກ້ອງແດ່. ເວລາຜູ້ບ່າວໄປຫຼິ້ນເຈົ້າໄດ້ບໍ່ ຫຼືວ່າຂ້ອຍໄປຫຼິ້ນໄດ້ບໍ່? ບໍ່ຮູ້. ບໍ່ຮູ້. ເປັນຫຍັງບໍ່ຮູ້? ບໍ່ໃຫ້ໄປ? ບໍ່ເຄີຍລົມ. ບໍ່ເຄີຍລົມ. ໂດຍ. ເຈົ້າມີແຟນແລ້ວບໍ່? ບໍ່ມີ. ບໍ່ມີ. ແທ້ຕິ? ແທ້. ໂສດຈັກເປີເຊັນ? 100. 100. ເຈົ້າຫຼິ້ນເຟສບໍ່? ຫຼິ້ນ. ຂໍເຟສໄດ້ບໍ່? ໄດ້. ເບິ່ງ ຖ່າຍໃຫ້ເບິ່ງແດ່. ເອົາລະທຸກຄົນ ຕອນນີ້ກໍຂໍເຟສຜູ້ສາວເບິ່ງ. ໂອເຄ ຂອບໃຈ ຄົນສວຍຄົນງາມ ສາວໂສດສາວຊິງບ້ານປ່ານີ້. ໂອ້ ສາວບ້ານຕາໂອ້ຍສຸດຍອດທຸກຄົນ ສາວແສງກັບສາວມິວ. ເຈົ້າເປັນລູກສາວຫຼ້າບໍ່? ບໍ່ ລູກສາວກາງ. ສາວກາງ. ເຮືອນເຈົ້າມີຈັກຄົນ? ເຈັດ. ເຈັດ. ຜູ້ສາວເດ? ສອງ. ສອງ. ໂດຍ. ໂອ້ ທຸກຄົນ ເຈົ້າກິນຫຍັງຄືໜ້າຮັກ? ກິນປາບໍ່? ບໍ່. ກິນເຂົ້າ ກິນໄກ່? ບໍ່ໄດ້ກິນ. ບໍ່ໄດ້ກິນຫຍັງ? ເວລາເຈົ້າລົມຜູ້ບ່າວຢູ່ໃສ? ບໍ່ເຄີຍລົມ. ບໍ່ເຄີຍລົມເລີຍ? ໂອ້ ສຸດຍອດ. ຄັນວ່າໄດ້ນີ້ ຫາກໍໄດ້ເທື່ອໜຶ່ງເນາະ? ໂດຍ. ຄັນມີຜູ້ບ່າວຝັ່ງໄທຝັ່ງລາວຢາກມາຄຸຍນຳເຈົ້າໄດ້ບໍ່? ໄດ້. ໄດ້ເນາະ. ສຸດຍອດ. ເຈົ້າຮຽນໜັງສືບໍ່? ອອກແລ້ວ. ອອກແລ້ວ. ໂດຍ. ເປັນຫຍັງຄືອອກແລ້ວ? ບໍ່ມີເງິນ. ບໍ່ມີເງິນ ຫຼືວ່າຢາກໄດ້ຜົວ? ບໍ່ມີເງິນຮຽນຕໍ່. ມໍໃດເຈົ້າອອກ? ມໍ 3. ມໍ 3. ໂອ້ ເກັ່ງເນາະ. ອ້າຍນີ້ປໍກຽມໃດ໋. ເຈົ້າມໍ 3 ເກັ່ງແຫຼະ. ສາວມິວ. ເບວ. ສາວເບວ ເບວເນາະ. ແມ່ນ. ໂອ້ ທຸກຄົນ ເອົ້າ ຕອນນີ້ ຄັນອ້າຍໃຫ້ໃຈກັບເງິນ ຊິເລືອກອັນໃດ? ສອງຄົນເຈົ້າ ເລືອກເງິນຫຼືເລືອກໃຈ ຫຼືວ່າເລືອກໃຈ? ເລືອກເງິນ. ປ້າ ເຈົ້າເດ ເລືອກໃຈຫຼືວ່າເລືອກເງິນ? ບໍ່ຮູ້. ເອົ້າ ເປັນຫຍັງບໍ່ຮູ້? ເລືອກໄດ້ເບິດ. ເລືອກໄດ້ເບິດ. ຢ່າງດຽວເດ ບໍ່ເອົາເບິດ. ເງິນ. ເງິນ. ສະແດງວ່າເລືອກເງິນເນາະ. ຄັນອ້າຍຫຼໍ່ນີ້ເລືອກໃຈເນາະ. ອ້າຍບໍ່ຫຼໍ່ ຕ້ອງເລືອກເງິນ. ເວົ້າຫຍອກນະທຸກຄົນ. ເອົາລະ ຕອນນີ້ເບິ່ງກ້ອງແດ່ສອງຄົນ ສາວເບວກັບສາວແສງ. ອ້າຍກໍຊິເມືອຄືກັນ ບໍ່ມີຫຍັງຊິໃຫ້ ແຕ່ວ່າໃຫ້ເລັກນ້ອຍເນາະ ໃຫ້ຊື້ບັດເຕີມເງິນ. ເອົາ ຄົນລະ 20,000 ເດີ. ຂອບໃຈ. ຂອບໃຈຄືກັນ. ມື້ໜ້າພໍ້ກັນໃໝ່ເດີ. ໂດຍ. ໄດ້ບໍ່? ໃຫ້ອ້າຍໄປບໍ່? ໂດຍ. ໂອເຄ ເອົາ ຂອບໃຈ. ຂອບໃຈ. ມື້ໜ້າພໍ້ກັນໃໝ່ເດີ. ໂດຍ. ບາຍບາຍ FC ກ່ອນເດ້. ບາຍບາຍ. ສາວແສງ. ໂອເຄ ມື້ໜ້າພົບກັນໃໝ່ເດີ. ຢ່າຂີ້ຄຸຍໃດ໋. ເອົາ ສະບາຍດີທຸກຄົນ. ໃຜເຫັນຄລິບນີ້ ຄືວ່າບ່າວເພັດໄປໄຄປາກກະຍອງ ແຕ່ໄດ້ເຫັນສາວມິວ ຫຼືແມ່ສາວມິວກັບອີ່ຕົນເພິ່ນເນາະ ເປັນຄົນໃຈດີເບິດເຮືອນນີ້ທຸກຄົນ. ບໍ່ວ່າຈະເປັນຜູ້ສາວ ບໍ່ວ່າຈະເປັນອີ່ແມ່ເພິ່ນເນາະ ອີ່ແມ່ເພິ່ນກໍບໍ່ມີຜົວທຸກຄົນ. ປະມານນີ້ເລີຍ. ນີ້ຈະເປັນເຮືອນສາວມິວເນາະ. ບ່າວເພັດກໍ ໃຜເຫັນຄລິບນີ້ແລ້ວ ຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວເພັດເຮັດຄລິບຕໍ່ໄປທຸກຄົນ ແລະ ພໍ້ກັນໃໝ່ຄລິບໜ້າທຸກຄົນ. ບາຍບາຍ ຮັກແພງກັນເດີ.